ເນື່ອງໃນໂອກາດວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 77 ປີ ຄືວັນທີ 20 ມັງກອນ ປີ 1949 ຫາວັນທີ 20 ມັງກອນ ປີ 2026 ຄະນະໂຄສະນາອົບຮົມສູນກາງພັກ ນຳໂດຍ ສະຫາຍ ຄຳພັນ ເຜີຍຍະວົງ ກຳມະການກົມການເມືອງສູນກາງພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ, ປະທານສະພາທິດສະດີສູນກາງພັກ ໄດ້ມາຢ້ຽມຢາມພົບປະໂອ້ລົມພະນັກງານຫຼັກແຫຼ່ງກອງພັນໃຫຍ່ 497 ໃນວັນທີ 20 ມັງກອນນີ້ ໂດຍໃຫ້ກຽດຕ້ອນຮັບຂອງສະຫາຍ ພົນໂທ ວົງສອນ ອິນປັນພິມ ຄະນະເລຂາທິການສູນກາງພັກ, ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ການເມືອງກອງທັບ, ມີຄະນະພັກ, ຄະນະບັນຊາກອງພັນໃຫຍ່ 497, ຄະນະພັກ, ຄະນະບັນຊາ, ພະແນກການກົມກອງ ແລະ ພະນັກງານຫຼັກແຫຼ່ງເຂົ້າຮ່ວມ. ສະຫາຍພັນເອກ ພອນໄຊ ບໍລະດົມ ເລຂາຄະນະພັກ, ຫົວໜ້າການເມືອງກອງພັນໃຫຍ່ ໄດ້ລາຍງານໂດຍຫຍໍ້ກ່ຽວກັບສະພາບຈຸດພິເສດ, ທີ່ຕັ້ງ, ພາລະບົດບາດ, ໜ້າທີ່ການເມືອງ ແລະ ການປັບປຸງກໍ່ສ້າງກົມກອງໃນຊຸມປີຜ່ານມາໂດຍສັງເຂບ. ຕະຫຼອດໄລຍະການຕໍ່ສູ້ກູ້ຊາດໃນເມື່ອກ່ອນ, ເຫຼົ່າຮົບຕີພິເສດເປັນພຽງແຕ່ກອງຮ້ອຍ, ໝວດໝູ່ ຢູ່ກະແຈກກະຈາຍໃນຂອບເຂດທົ່ວປະເທດ ແລະ ໄດ້ຄຽງບ່າຄຽງໄຫຼ່ກັບເຫຼົ່າຮົບອື່ນຕີເອົາຊະນະສັດຕູ ເພື່ອຕອບສະໜອງກັບຄວາມຮຽກຮ້ອງຕ້ອງການໜ້າທີ່ການເມືອງໃນໄລຍະໃໝ່. ກອງພັນໃຫຍ່ຕີພິເສດ 497 ໄດ້ຮັບການສ້າງຕັ້ງຂຶ້ນໃນຄັ້ງວັນທີ 16 ກໍລະກົດ ປີ 1997. ຈຸດພິເສດ, ກອງພັນໃຫຍ່ຕີພິເສດ 497 ແມ່ນກຳລັງຕີພິເສດຂອງກະຊວງປ້ອງກັນປະເທດ, ມີການຈັດຕັ້ງປະກອບແບບກະທັດຮັດ, ເບົາບາງ, ແຕກຕ່າງກັບເຫຼົ່າຮົບອື່ນ. ວິທີຕີແມ່ນເອົາໜ້ອຍຕີຫຼາຍ, ເອົາຄຸນນະພາບຕີຊະນະປະລິມານ, ຕີໄວ, ຕີແຮງ, ແທງເລິກ, ດັບສູນກ້ຽງ, ສົມທົບກັບຫ້າລ້ານຂອງຕີພິເສດຄື ຕີນຮອດ, ມືເຖິງ, ຫູຟັງ, ດັງດົມ ແລະ ໄດ້ສຳຜັດຕົວຈິງ, ເປັນກຳລັງຈຸດໜັກໃຫ້ແກ່ກະຊວງປ້ອງກັນປະເທດ ໃນການກຽມພ້ອມສູ້ຮົບ, ແກ້ໄຂກໍລະນີໃນຂອບເຂດທົ່ວປະເທດຕາມຄຳສັ່ງຂອງຂັ້ນເທິງ. ພໍແຕ່ໄດ້ຮັບການສ້າງຕັ້ງຂຶ້ນ, ກົມກອງກໍໄດ້ຮັບການມອບໝາຍຈາກຂັ້ນເທິງໃນການເຄື່ອນໄຫວເຮັດວຽກສຳຄັນຕ່າງໆ, ຕິດພັນກັບການປັບປຸງກໍ່ສ້າງກົມກອງໃຫ້ນັບມື້ເຕີບໃຫຍ່ເຂັ້ມແຂງໜັກແໜ້ນໃນທຸກດ້ານ, ໂດຍປິ່ນອ້ອມສີ່ໜ້າທີ່ໃຫຍ່ 26 ແຜນງານ ທີ່ຄະນະພັກກະຊວງປ້ອງກັນປະເທດວາງອອກ. ໂອກາດນີ້, ສະຫາຍ ຄຳພັນ ເຜີຍຍະວົງ ໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານທີ່ຄະນະພັກ, ຄະນະນຳ, ນາຍ ແລະ ພົນທະຫານທົ່ວກອງພັນໃຫຍ່ 497 ຍາດມາໄດ້, ພ້ອມທັງຍົກໃຫ້ເຫັນກ່ຽວກັບບົດບາດຂອງຄະນະໂຄສະນາອົບຮົມສູນກາງພັກ, ເຊິ່ງເປັນກະບອກສຽງທີ່ແຫຼມຄົມຂອງພັກໃນການຖ່າຍທອດແນວຄິດ, ອຸດົມການນະໂຍບາຍ ແລະ ຈຸດຢືນຂອງພັກໃຫ້ສັງຄົມໄດ້ຮັບຮູ້ຢ່າງກວ້າງຂວາງ, ຕອບສະໜອງຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງຂອງກົມກອງໃນໄລຍະໃໝ່. ສະຫາຍໄດ້ຮຽກຮ້ອງຄະນະພັກຄະນະບັນຊາແຕ່ລະຂັ້ນ ຕ້ອງຍົກສູງຄວາມຮັບຜິດຊອບໃນການນຳພາທີ່ເຂັ້ມແຂງ, ສຸມໃສ່ຫັນເອົາກຳລັງກໍ່ສ້າງລົງກໍ່ສ້າງຮາກຖານ, ສຸມໃສ່ຫັນເອົາກຳລັງລົງກໍ່ສ້າງຮາກຖານການເມືອງຢ່າງແຂງແຮງ, ເອົາໃຈໃສ່ປັບປຸງກໍ່ສ້າງກຳລັງໃຫ້ໜັກແໜ້ນທາງດ້ານການເມືອງ, ນຳພາແນວຄິດພາຍໃນມີຄວາມເຂັ້ມແຂງ, ຕັ້ງໜ້າເສີມຂະຫຍາຍມູນເຊື້ອພີລະອາດຫານ, ນ້ຳໃຈດຸໝັ່ນຂະຫຍັນພຽນ, ບຸນຈິດໃຈເພິ່ງຕົນເອງ, ກຸ້ມຕົນເອງ ແລະ ສ້າງຄວາມເຂັ້ມແຂງດ້ວຍຕົນເອງ, ແນໃສ່ເຮັດໃຫ້ຊີວິດການເປັນຢູ່ຂອງພະນັກງານນັກຮົບນັບມື້ດີຂຶ້ນ, ພ້ອມກັນສ້າງກອງທັບໃຫ້ກາຍເປັນກອງທັບປະຕິວັດ, ມີແບບແຜນແຫຼມຄົມ ແລະ ທັນສະໄໝ. ໃນໂອກາດທີ່ມາຢ້ຽມຢາມ ແລະ ພົບປະໂອ້ລົມຂອງສະຫາຍ ຫົວໜ້າຄະນະໂຄສະນາອົບຮົມສູນກາງພັກ ພ້ອມຄະນະໃນຄັ້ງນີ້ ຍັງໄດ້ນຳເອົາວັດຖຸປັດໄຈ ແລະ ເງິນສົດຈຳນວນໜຶ່ງມາມອບໃຫ້ກົມກອງ ເພື່ອເປັນທຶນຮອນປະກອບສ່ວນເຂົ້າໃນການປັບປຸງພັດທະນາສ້າງສາກົມກອງໃຫ້ເຕີບໃຫຍ່ເຂັ້ມແຂງ.